ກາບສະຫວັດດີ ສະຫວັດດີບ່າຍພໍ່ແມ່ພີ່ນ້ອງປ້ອງປາຍເບິດສຸຜູ້ສຸຄົນເນາະ. ຄລິບນີ້ບ່າວໄຊຍາກໍຊິພາພີ່ພານ້ອງມາຮັບຊົມ ແລະກະ ຫຼືວ່າຖ່າຍພາບ ຫຼືວິດີໂອມາຝາກພີ່ຝາກນ້ອງ. ໄດ້ມີເອື້ອຍຂ້າງເຮືອນເນາະ ເອື້ອຍຂ້າງເຮືອນນີ້ ຂ້າງເຮືອນຂ້າງບ້ານນີ້ແຫຼະ ເພິ່ນໄດ້ໄປຕື່ນມາ ເພິ່ນກໍໄມ້ແຕ່ 4 ໂມງເຊົ້າ 5 ໂມງເຊົ້າພີ່ນ້ອງ. ເພິ່ນກໍຊິຂຶ້ນໄປຫາຢູ່ດົງເພິ່ນ ຢູ່ແຖວປ່າສະຫງວນນີ້. ຫຼັງຈາກນັ້ນເພິ່ນກໍ 7 8 ໂມງເພິ່ນກໍໄດ້ມາເນາະ ກໍຄືໄມ້ຕາມທີ່ເຫັນແຫຼະ ເພິ່ນກໍໄດ້ເປັນສອບສອງສອບ ຄຸຍນະ ສອງສອບ. ແລ້ວເພິ່ນກໍນຳມາປອກເນາະ ແລ້ວສຳລັບລູກຄ້າເພິ່ນສັ່ງຜູ້ລະເຕາະສອງເຕາະເນາະ ແລ້ວກໍມາຂາຍເປັນກອງແດ່ ກອງລະ 10 ພັນ 20 ພັນເນາະພີ່ນ້ອງ. ໜໍ່ໄມ້ນີ້ກໍຄືຊິຫຼາຍເຕີບເນາະພີ່ນ້ອງ ຢູ່ດົງເນາະ ເພິ່ນໄປ ເພາະວ່າເພິ່ນໄປຫາທຸກມື້ນະ. ມື້ໜ້າກ່ອນບ່າວໄຊຍາຊິໄປຫານຳເພິ່ນ ຫາເວລາໄປຫານຳ. ຫຼັງຈາກເພິ່ນໄດ້ມາແລ້ວ ເພິ່ນກໍເຫຼືອປອກໃຫ້ລູກຄ້າແລ້ວ ເພິ່ນກໍນຳມາລ້າງ ລ້າງ. ຫຼັງຈາກເພິ່ນລ້າງແລ້ວເນາະ ເພິ່ນກໍຕຽມເລືອກເອົາລົງໝໍ້ເນາະ ກໍຊິປະມານນີ້ເນາະທຸກຄົນ. ສຳລັບໜໍ່ໄມ້ນີ້ກໍຊິມີຍອດໃຫຍ່ຍອດບໍ່ໃຫຍ່ສະຫຼັບກັນໄປເນາະທຸກຄົນເນາະ ແລ້ວແຕ່ບາງກໍ. ໄມ້ອັນນີ້ຢູ່ແຖວເຂດນີ້ເພິ່ນຊິເອີ້ນວ່າໜໍ່ໄມ້ໄລ່ເດີພີ່ນ້ອງເດີ. ບໍ່ຮູ້ວ່າແຖວເຂດອື່ນເພິ່ນຮ້ອງວ່າໜໍ່ໄມ້ຫຍັງ ບໍ່ຮູ້ວ່າພີ່ນ້ອງທາງຝັ່ງໄທເພິ່ນເອີ້ນວ່າໜໍ່ໄມ້ອີ່ຫຍັງເນາະ. ສຳລັບຜູ້ໃດເຂດໃດເອີ້ນວ່າແນວໃດ ກໍເອີ້ນວ່າໜໍ່ໄມ້ຫຍັງ ກໍຄອມເມັນມາບອກກັນໄດ້ເນາະພີ່ນ້ອງເນາະ ເພາະວ່າເຂດນີ້ເພິ່ນເອີ້ນວ່າໜໍ່ໄມ້ໄລ່ນີ້. ຫຼັງຈາກວ່າເພິ່ນລ້າງແລ້ວເນາະພີ່ນ້ອງ ເພິ່ນກໍຕຽມມາດັງໄຟແລ້ວ ດັງໄຟຂຶ້ນ ແລ້ວກໍຕິດ ແລ້ວກໍດຽວກໍຍົກໝໍ້ຂຶ້ນເນາະທຸກຄົນ. ຍົກໝໍ້ຂຶ້ນນີ້ ເຮົາຊິບໍ່ຟ້າວເຕີມນ້ຳ ແລ້ວກໍຄ່ອຍມາເຕີມນ້ຳຫຼັງ ເພາະວ່າຢ້ານມັນໜັກນະ. ເຕີມນ້ຳຈົນຖ້ວມໝົດເລີຍທຸກຄົນ. ຫຼັງຈາກມັນສຸກ ນ້ຳມັນກໍຊິບົກ. ຖ້າຢາກໃຫ້ມັນສຸກໄວກໍຄືຫາໃບໄມ້ ຫຼືວ່າຟົດໄມ້ມາເຕັງໄວ້ເນາະທຸກຄົນ ແລ້ວກໍຝາໝໍ້ປິດໄວ້ເນາະ. ເຮົາກໍຊິປະໄວ້ປະມານ 4 ຫາ 5 ໂມງແລງພຸ້ນແຫຼະເນາະ ມັນຈັ່ງຊິສຸກເນາະທຸກຄົນ. ແລ້ວເພິ່ນກໍຊິມາຂາຍຢູ່ໜ້າບ້ານໜ້າເຮືອນເພິ່ນ. ຕອນນີ້ກະເປັນເວລາຍາມຄ່ຳ ຍາມແລງແລ້ວເນາະ ກະເລີ່ມສຸກແລ້ວ ເພິ່ນກະເລີ່ມທາວຂຶ້ນມາ ເພິ່ນກະປອກ. ສ່ວນໜຶ່ງເພິ່ນມີລູກຄ້າສັ່ງເພິ່ນ ເພິ່ນກະເອົາໄປສົ່ງໃຫ້ ແລ້ວກະສ່ວນໜຶ່ງເພິ່ນກະເອົາໄປຂາຍຢູ່ຕະຫຼາດນັດຂອງໝູ່ບ້ານ. ສອງໝໍ້ໃຫຍ່ໆນະກະເບິດທຸກມື້ເດ້ທຸກຄົນ. ຫຼັງຈາກເພິ່ນເລືອກ ຫຼືວ່າຄັດເສັດແລ້ວ ກະເລີ່ມມີຄົນມາຊື້ນຳເພິ່ນເນາະ ເພິ່ນກະໄດ້ອອກມາວາງຂາຍໃນໜ້າເຮືອນຂອງເພິ່ນ ເພາະວ່າຊ່ວງນີ້ກະເປັນຊ່ວງເລີກວຽກເລີກງານຂອງຄົນສ່ວນຫຼາຍເນາະ. ກະກຳລັງເລີ່ມຫາແນວຢູ່ແນວກິນສູ່ຄອບສູ່ຄົວເນາະ. ບ້ານຜາສິມກໍຖືວ່າເປັນບ້ານໃຫຍ່ເຕີບໜຶ່ງເນາະ ທີ່ຢູ່ໃນນະຄອນໄກສອນ. ສ່ວນຫຼາຍປະຊາຊົນກໍບໍ່ໄດ້ຄ່ອຍໜີຈາກບ້ານໄປເຮັດວຽກຢູ່ກຸງເທບເນາະ ເພາະວ່າເຂົາເຈົ້າເຮັດວຽກຢູ່ໃນຕົວເມືອງ ເພາະວ່າບ້ານກໍບໍ່ຫ່າງໄກຈາກໂຮງງານປານໃດເນາະ. ຄົນສ່ວນຫຼາຍກໍເລີຍເລືອກເຮັດວຽກຢູ່ນຳບ້ານນະ ພໍໄດ້ຄ່ຳມາແລ້ວກໍກັບມານອນຢູ່ບ້ານຢູ່ເຮືອນ ຢູ່ນຳຄອບນຳຄົວ. ເວົ້າຫຼາຍຢາຍຫ່າງເນາະທຸກຄົນ ຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ທ້າຍສຸດສຸດທ້າຍກໍຝາກທຸກຄົນກົດໄລກົດຕິດຕາມເປັນກຳລັງໃຈເຮັດຄລິບຕໍ່ໆໄປ. ຖ້າຫາກວ່າມື້ໜ້າມີໂອກາດຈະພາທຸກຄົນເຂົ້າໄປຫາໜໍ່ໄມ້ພ້ອມກັບເຈົ້າເພິ່ນເນາະ. ບາຍບາຍ.